ຄືເປັນຕາແຊບແທ້ເນາະ. ມາ ມາທຸກຄົນ ມື້ນີ້ຄືເລີກງານມາແລ້ວກໍມາພໍ້ເຂົາເຈົ້າຂາຍແຈ່ວເສສວນກັບເສັ້ນເສສວນເນາະ ແລ້ວກໍມີເສັ້ນກໍລະນີ ແລ້ວກໍເສັ້ນເຂົ້າປຽກບ້ານເຮົານຳອີກ ເສັ້ນກໍລະນີວ່າຊັ້ນ ຈະເວົ້າຖືກຫຼືບໍ່ເນາະ ຂໍອະໄພນຳເດີ. ແລ້ວກໍພາກັນມາເຂົ້າເຊເວັ່ນ ຊິມາຊື້ໄສ້ກອກ ວ່າມື້ນີ້ຄືຢາກກິນແຮງ ອົດມື້ໃໝ່ບໍ່ໄດ້ ຈະຕ້ອງກິນມື້ນີ້ຫັ້ນນະ. ມາຮອດກໍມາແຊ່ເສັ້ນໄວ້ເນາະ ແລ້ວກໍຊິໄປກົດນ້ຳ ກໍຄືຖືຫຼຽນມາຫຼາຍຂະໜາດເລີຍ ເພາະວ່າຖືມາເທື່ອໃດກໍຄືມັກຢອດບໍ່ໄດ້ເທື່ອນັ້ນເທື່ອນີ້ ກໍຄືຖືມາແບບຫຼາຍໆນີ້ເລີຍ. ຂະໜາດຖືມາຫຼາຍຂະໜາດນີ້ນັ້ນ ກໍຄືຍັງມີອັນຫຼາຍອັນເລີຍທີ່ວ່າຢອດບໍ່ໄດ້ຫັ້ນນະ ບໍ່ແມ່ນຢອດບໍ່ໄດ້ ມັນຢອດບໍ່ເຂົ້າຫັ້ນນະ. ອັນນີ້ກໍຄືຮຽບຮ້ອຍແລ້ວເນາະ ເຮົາຢອດໄປ 5 ບາດ ກໍພໍດີເຕັມປຸກເລີຍ. ແມ່ນຜູ້ໃດເນາະມາວາງດອກກຸຫຼາບງໍຜູ້ໃດຢູ່ນີ້ນະ. ມາຮອດກໍຊິມາຊອຍໄສ້ກອກເປັນໜ້ອຍໆເນາະ ມື້ນີ້ຄືຊື້ມາຫ້າອັນນີ້ລະ. ຕໍ່ມາກໍຊິມາຊອຍຜັກ ຜັກອັນນີ້ນັ້ນກໍຄືຕັ້ງແຕ່ກິນຕົ້ມໝີ່ມື້ນັ້ນພຸ້ນ ຍັງບໍ່ທັນໄດ້ກິນໝົດ ກໍເລີຍຊິເອົາອັນນີ້ລະ ກິນໃຫ້ມັນໝົດໄປເລີຍ. ບັດທີນີ້ ນີ້ເລີຍ ເຄື່ອງຂອງວັດຖຸດິບຂອງເຮົາກໍຄືມີສ່ຳເທົ່າທີ່ເຫັນນີ້ຊຸມເຈົ້າ. ແລ້ວກໍຊິມາຜັດແຈ່ວກ່ອນ ບັດທີນີ້ຊິມາຂົ້ວແຈ່ວ. ອັນນີ້ຄືເອົາມາແຕ່ເຄິ່ງໜຶ່ງ ບໍ່ໄດ້ຊື້ຢູ່ນັ້ນເພີ່ມເດ້ ເປັນທີ່ວ່າເຮົາສັ່ງມາຕັ້ງແຕ່ເຫິງແລ້ວ ເຮົາກໍເລີຍເອົາສ່ຳນີ້ພໍ. ແລ້ວກໍຊິມາເລືອກຟັງຊັນໝໍ້ເປັນໂໝດຊາບູເນາະ ເພາະວ່າມັນຈະເປີດຕະຫຼອດເລີຍ. ໃຊ້ໝໍ້ໜ່ວຍນີ້ນັ້ນ ບອກເລີຍວ່າສະດວກສະບາຍແຮງ ເພາະວ່າບໍ່ຕິດໝໍ້ເລີຍ. ຜັດໆໃຫ້ມັນລະລາຍເນາະ ຈາກນັ້ນກໍເທນ້ຳລົງໄປໃສ່ເລີຍ ແລ້ວກໍໃຫ້ມັນຟົດຈັກໜ້ອຍໜຶ່ງ ແລ້ວກໍຊິເອົາຜັກ ເອົາເສັ້ນ ເອົາຫຍັງລົງໄປໃສ່ເລີຍ. ບັດທີນີ້ເຄື່ອງຂອງວັດຖຸດິບທີ່ເຮົາຕຽມໄວ້ກໍເອົາໃສ່ລົງໄປໃຫ້ມັນໝົດ. ພໍໃສ່ລົງໄປໝົດແລ້ວກໍປິດຝາຖິ້ມໄວ້ກ່ອນ. ຫັນມາເທົ່ານີ້ກໍຄືເປັນຕາແຊບຂະໜາດຊຸມເຈົ້າ. ໄປກິນກ່ອນ ບາຍບາຍ. ບໍ່ເອີ້ນດອກເດີ ດຽວຊິກິນບໍ່ອີ່ມ.